ຕາແຊບເລີຍ. ຖ່ານ ເຮັດຖ່ານ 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 ດຳຄືຖ່ານ. ເອົ້າ ຍ່າກັບຫຼານນີ້ຄືບໍ່ກິນເຂົ້າມື້ນີ້? ຮະ? ບໍ່ກິນແລ້ວ ບໍ່ໄດ້ຄ່ອຍຫິວ. ບໍ່ໄດ້ຄ່ອຍຫິວ. ກິນແລ້ວ ກິນແລ້ວ. ກິນໜໍ່ໄມ້ກ່ອນ. ເຈົ້າກິນກ່ອນແລ້ວບໍ່? ສະບາຍດີ ແລະ ສະຫວັດດີພີ່ນ້ອງເໝິດສູ່ຜູ້ສູ່ຄົນ ຕ້ອນຮັບເຂົ້າສູ່ຊ່ອງນ້ອງຄອນສາວລາວ. ສະບາຍດີຕອນທ່ຽງໆ ພໍດີນ້ອງສາວເພິ່ນບໍ່ວ່າງຊ່ວງນີ້ ເພິ່ນຕິດພາລະກິດຂາຍຮຽນຊ່ວງນີ້ ເລີຍບ່າວກຸ້ງມາຖ່າຍຄລິບແທນນ້ອງສາວເພິ່ນ. ຈັ່ງໃດກໍຝາກຕິດຕາມເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ຕອນນີ້ກໍຂຶ້ນພັກທ່ຽງ ກໍຕຽມຊິເຮັດຢູ່ເຮັດກິນ. ເຮັດກິນມື້ນີ້ເຮົາມີເມນູຫຍັງແດ່ມື້ນີ້ເຮົາ? ມື້ນີ້ເຮົາຊິແກງໜໍ່ໄມ້. ແກງໜໍ່ໄມ້. ແກງໜໍ່ໄມ້ ພໍດີໜໍ່ໄມ້ກໍໄປຫາເອງພີ່ນ້ອງເອີຍ. ຫວ່າງເຊົ້ານີ້ໄປຫາໜໍ່ໄມ້ແລ້ວ ແລ້ວກໍມາຕົ້ມໄວ້ ແລ້ວກໍພໍດີມາຕອນທ່ຽງ ແລ້ວກໍມາແກງເຮັດຢູ່ເຮັດກິນ. ພັກທ່ຽງ ເຮັດຂອງກິນກິນຕອນທ່ຽງ. ພໍດີຊິແກງໜໍ່ໄມ້ ຕົ້ມແລ້ວໄດ້ ມີແຕ່ຊິແກງເລີຍ. ບັດນີ້ກໍຕົ້ມໄວ້ຕອນເຊົ້ານີ້ໄປຫາເອງ. ອັນນີ້ເອົາມາຕາມຫຼັງຕົວນີ້ ເອົາໄວ້ຕົ້ມກິນ ໄວ້ໃຫ້ຕົ້ມກິນໃຫ້ອານົນຊະ. ຕົ້ມຈ້ຳແຈ່ວຊະ. ອານົນກິນຫຍັງລູກ? ເກັບເອົາເນາະ. ກິນໜໍ່ໄມ້. ສະບາຍດີລູກ ສະບາຍດີກ່ອນ. ສະບາຍດີນະ. ຈ້າ ສະບາຍດີແລ້ວ. ສະບາຍດີແລ້ວ. ຜູ້ບ່າວ ຕຳກະເບືອ. ອັນນີ້ໃຊ່ ອັນນີ້ຊິເຮັດຊຸບໜໍ່ໄມ້ຕົວນີ້. ແມ່ນ ຊຸບເນາະ ຊຸບໜໍ່ໄມ້ ຫຼືວ່າເອາະໜໍ່ໄມ້. ເມນູໜໍ່ໄມ້ພີ່ນ້ອງເອີຍ. ນີ້ແກງໜໍ່ໄມ້ກໍພໍດີອີ່ແມ່ເພິ່ນໄປຫາເຫັດ ໄດ້ເຫັດດິນມາສາມສີ່ດອກ ແລ້ວກໍເຫັດເຜາະ ລາວໄປຫາ. ແລ້ວສ່ວນອັນນີ້ນະ ເກັບມາ ອັນນີ້ເຫັດກະຕຸນ ເຫັດຫູໜູຕົວນີ້. ແລ້ວກໍຊິໃສ່ກັບອັນຫຍັງນີ້ ໝາກບວບ ໝາກບວບອ່ອນ. ໄປ ໄປຂ້າງແລ້ວກໍແກງ. ໃສ່ເຄື່ອງປຸງບໍ່? ຂຶ້ນແລ້ວບໍ່ອີ່ແມ່? ໄດ້ແລ້ວ ຈັກໜ້ອຍຈັ່ງເອີ້ນລາວມາກິນ. ຄ້າງໝໍ້ໄວ້ ຈັກໜ້ອຍມັນພົດຈຶ່ງໃສ່ເຂົ້າເບືອ. ໄປເບິ່ງອີ່ແມ່ກ່ອນ. ທາງນີ້ກະປູກມັນບໍ່ທັນແລ້ວຊ້ຳ ຫຍ້າກະຂຶ້ນເຕັມ. ປູກມັນໄປນຳ ແລ້ວກະເສຍຫຍ້າ ເສຍຫຍ້າມັນນຳ. ມື້ນີ້ແດດເດ້ ມື້ຄືນນີ້ຝົນຕົກແຮງ. ມື້ນີ້ກະຮູ້ສຶກເອົ້າໆແດ່ ໜ້າຈະຕົກອີກ. ມັນກຳລັງຂຶ້ນ ແລ້ວຫຍ້າກະຫຼາຍ. ໄປພັກຜ່ອນບໍ່ແມ່? ຮະ? ແກງໜໍ່ໄມ້ຊິແລ້ວ ແລ້ວພັກຜ່ອນກິນເຂົ້າກັນໄປ. ຫຍ້າພັນເນາະທາງນີ້ເນາະ. ສະບາຍດີພີ່ນ້ອງ ສະບາຍດີຕອນທ່ຽງບໍ່ລະ? ເຮັດວຽກ ເຮັດວຽກຕາກແດດ. ເດັບເບິ່ງນີ້ເສຍແລ້ວລະງາມເນາະ ຕຸ່ມໆຢູ່. ເບິ່ງຊ່ອຍແດ່ FC ເອີຍ ເປັນແນວໃດ ເຮັດແນວໃດ ກຳຈັດແນວໃດ ຫຍ້ານີ້ຈະຊິຕາຍ. ມີວິທີບໍ່? ບໍ່ໄຫວແລ້ວບໍ່ ຜູ້ບໍ່ເຫັນຮອດມັນ. ອັນນີ້ຫຍ້າພັນນີ້ທາງນີ້ ແຮງຂະໜາດເລີຍທາງນີ້ ບໍ່ທັນເສຍນີ້. ແນມບໍ່ເຫັນເລີຍ ມັນເຫັນແຕ່ຫຍ້າ. ມັນຊິຂຶ້ນງາມ ມັນຫຍ້າຫຼາຍ. ເອົາ ຫຍ້າເລີຍຕອນນີ້. ໂອ້ໂຫ ຄືແພງຂະໜາດ ສັງເກດມີແຕ່ຫຍ້າພັນເລີຍ. ສະບາຍດີພີ່ນ້ອງ. ປູກມັນ ປູກມັນຍັງບໍ່ແລ້ວນີ້ ປູກມັນບໍ່ທັນແລ້ວ ກົນມັນນຳ. ນີ້ ນີ້ພໍ່ເພິ່ນກົນໄວ້ ອັນນີ້ມັນເຫຼືອງ ອັນນີ້ມີແຕ່ມັນເຫຼືອງນີ້ ພໍດີກົນອອກ ຊິປູກເດ້ ຊິປູກມັນ. ເອົາມັນໃຫ້ເຂົາມາ. ດົກຢູ່ເດ້ມັນເຫຼືອງກໍໄດ້ ແຕ່ວ່າຫົວບໍ່ໃຫຍ່ເນາະ ແບບຄ້າຍໆຄືເຕົາງອຍແຫຼະ ແຕ່ບໍ່ດົກສ່ຳເຕົາງອຍເດ້. ນີ້ ໂອ້ ເບິ່ງຫຍ້າກໍມາຫາຫຍ້າ ພໍດີເອົາເມືອໝົກກິນ. ປູກມັນບໍ່ທັນແລ້ວ ລົກຫຍ້າຕໍ່. ແຕ່ຫຍ້າພັນຊ້ຳ. ຫຍ້າພັນ ອອກເປັນເຫງົາເປັນເຫງົາເດ້. ຫຍ້າຕົວນີ້ກໍຫຼາຍນີ້ ເຄືອກໍຫຼາຍ. ຫຍ້ານີ້ມັນບໍ່ອັນນັ້ນປານໃດເດ້ລະເນາະ. ນີ້ ໃຊ່ແນ່ ຕົວນີ້ມັນຕ່ຳ. ຟ້າແດດເລີຍເນາະ. ແດດໆ ໄປຂຶ້ນໄປ ເປັນວິນແລ້ວ. ນັ້ນ ແດດແຮງບໍ່ໄຫວຂຶ້ນມື້ນີ້. ນີ້ແຫຼະ ມີແນວຄຽດແລ້ວເຮັດຕາຂຽວ ເຮັດຕາຂຽວເຈົ້າພໍ່ ເຮັດແລ້ວບໍ່ປຸງອາຫານ ກິນໝົດແລ້ວບໍ່ລູກ ໜໍ່ໄມ້ຈະໝົດແລ້ວ ຮະ ຍັງບໍ່ໝົດແມ່ ຍັງບໍ່ໝົດ ຫົດແລ້ວບໍ່ໝໍເຮົາ ກຳລັງຈະໄດ້ຊິໃສ່ ກຳລັງຊິຫົດ ເຂົ້າເບືອ ພີ່ລູກຢູ່ສາດ ເອົາສາດມາປູນີ້ ລົດໄຖເນາະ ເຢັນຢູ່ນະ ເອົາໄງ ໃຫ້ໄກ່ ນີ້ເດ້ຊະ ເອົາໄດ້ນີ້ ກິນເຂົ້າແລ້ວຈຶ່ງເອາະບໍ່? ແມ່ນ ກິນເຂົ້າແລ້ວ ເອົາໄວ້ເຮັດກິນຕອນແລງເນາະ ເອົາໄວ້ກິນຕອນແລງນີ້ ເຮັດຊຸບໜໍ່ໄມ້ ໃສ່ເຂົ້າຂົ້ວໜ້ອຍໜຶ່ງມັນຈັ່ງຫອມ ແມ່ ມັນຄືຫຍັງນີ້? ເມນູໜໍ່ໄມ້ ມື້ນີ້ມີແຕ່ ເມນູໜໍ່ໄມ້ ແຕ່ໜໍ່ໄມ້ ໂອ້ ຊິເຫັດເຜາະສຸດຍອດເລີຍ ໂອ້ ເຫັດເຜາະ ເຫັດເຜາະໜັງເດ້ນີ້ນະ ນົວຂະໜາດເລີຍ ເຫັດເຜາະໜັງຈຽວໆເດ້ນີ້ ເຫັດຖ່ານ ອັນນີ້ບໍ່? ເຫັດດຳໆ ເຫັດຖ່ານ ເຫັດດິນ ເຫັດອອກ ບໍ່ໄດ້ໄປຫາ ໝົດເລີຍ ໃສ່ເຂົ້າເບືອບໍ່ນີ້? ແມ່ນ ໃສ່ເຂົ້າເບືອ ໃສ່ກະດູກໜ້ອຍໜຶ່ງ ໃກ້ຊິພົ້ນແລ້ວໄດ໋ ເອົາໃສ່ບໍ່? ໃສ່ແລ້ວບໍ່ປາແດກ? ມາກິນນ້ຳ ນອນເລີຍແມ່ກະ ສຸກແລ້ວບໍ່? ໃສ່ແລ້ວບໍ່? ໃສ່ແລ້ວບໍ່? ນີ້ລູກໂດດ ລູກໂດດໃສ່ໜ້ອຍເລີຍ ມີເທົ່ານີ້. ມັນບໍ່ເບິດຕິ ໃສ່ແຕ່ລະເທື່ອບໍ່ເບິດຊ້ຳ ມັນເຜັດແຮງຫັ້ນນະ. ພິກຂີ້ໜູຫວາ? ໃສ່ປາແດກ ເຮັດແບບໄວໆເດ້ ຢາກແຮງເລີຍ. ຫິວເຂົ້າ. ສາລະພັດເຫັດບາດນີ້ ເຫັດລວມ ເຫັດລວມ ຍັງໄງ ຮະ ກຳລັງແກງໜໍ່ໄມ້ ຢາກກິນຕົ້ມໄກ່. ຕົ້ມໄກ່ກິນມື້ອື່ນ ຕົ້ມເປັນໂຕແລ້ວເອົາໃບມະຂາມລົງຈີກກິນ. ຕົ້ມຊົ່ວຫຼືຕົ້ມສົ້ມ? ຕົ້ມສົ້ມກິນນີ້ແຫຼະ ເປັນຕຳແຈ່ວຫັ້ນເດ້. ເອົາເລີຍນີ້ ໄກ່ນີ້ບໍ່? ໄກ່ເປັນໂຕເຮົາແຫຼະ. ເຈັບບໍ່? ເຈັບບໍ່ລູກ? ເຈັບ. ອ້າວ ໄປຂາດໄດ້ແມ່ ໃຄແຕ່ຕຳມັນບໍ່ສູງເຫັນ. ເຮັດບໍ່ໄດ້ເຮົາບັດນີ້. ດຶງແມ່ ອຸ້ມແມ່ເພັດລຸກນະແມ່. ຕາຍແລ້ວ. ຈົມດູ ຈົມດູ ຈົມແມ່ດູ. ອຸ້ມນະແມ່ ອຸ້ມລຸກຂຶ້ນ. ຈົມແມ່ລຸກດູ. ເລືອດອອກແລ້ວບາດ. ຈົມແມ່ລຸກດູ. ຈົມເບິ່ງ ເປັນບໍ່ຈົມຫັ້ນ. ເອົາເບິ່ງຄັນແພງແມ່ເພັດ ເອົາເບິ່ງ ຈົມເບິ່ງ. ຈົມ ຈົມແມ່ແລ້ວແມ່ລູກ. ເປື່ອນແລ້ວ. ໄປຂາດ ຂຶ້ນ ອຸ້ມເອົາຂ້າງໜ້າ. ໃຄແຕ່ວ່າມັນບໍ່ສູງເຫັນ. ຈົມ. ເອົາໜັກ ເປັນຫຍັງດອກ ໜັກ. ໝົດເລີຍເຊືອກ. ຕົວນີ້ແຫຼະ. ແມ່ນລະ ເຊືອກອັນດຽວ. ຕົວນີ້ແຫຼະ. ເຊືອກຂາດ. ໄດ້ຍິນສຽງດັງຕຸ້ມເລີຍ. ນ້ຳໜັກເກີນ ເຫັນບໍ່? ໃຄແຕ່ເຮົາຜູກບໍ່ສູງ. ມັນໜັກເກີນ. ຜູກຕ່ຳ ຄັນຜູກສູງນີ້ ຈັກໂລໜຶ່ງ ເຈົ້າກໍ 18 ແຫຼະ. ແມ່ກໍ 60 ປາຍແລ້ວ ໃສ່ເກືອບຮອດ 100 ແລ້ວ ຫຶ້ມໂລດແຫຼະ. ອັນນັ້ນກໍ ເຊືອກງ່າຍເພິ່ນ. ຈະສັ່ງເດ້ ຈະສັ່ງ ຈະສັ່ງເປ. ເປັນຕາສັ່ງເປບໍ່? ກິນເປັນຕາສັ່ງແມ່. ເປັນຕາສັ່ງເປເລີຍ ມັນຕົກ ມັນຕົກນີ້ ຕົກຕະຫຼອດນີ້. ປົດຄັກແທ້ເນາະ. ໃສ່ແລ້ວ ກິນແລ້ວ. ໄດ້ເຮັດໃຫ້ກິນແລ້ວນີ້ ຊິໄດ້ກິນແລ້ວ. ເກາະນີ້ແຊບເລີຍ. ບໍ່ໄດ້ເປັນຕາແຊບແລ້ວ ແຕ່ງແຊບຢູ່ເດ້. ແຊບຢູ່ແລ້ວ. ກິນຮອດຕາແລງພຸ້ນເລີຍ. ຍັງອັນນັ້ນເຮົາບໍ່ທັນເຮັດກິນເນາະ. ດຽວ ເອົາໜໍ່ໄມ້. ດຽວກິນເຂົ້າແລ້ວຈຶ່ງເຮັດ ຢາກເລີຍ. ຕົວນັ້ນເຮັດເອົາໄວ້ກິນອັນຕອນແລງ. ນີ້ໃສ່ ເພາະລ້ວນໆເລີຍ. ແຕ່ແຊບເລີຍ. ເຮັດຖ່ານ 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 ດຳຄືຖ່ານ. ໂອເຄ ມາ ມາກິນເຂົ້າເດີທຸກຄົນ. ແມ່ ມາ ເຂົ້າມາ ເຂົ້າມາ ເຂົ້າ ກິນເຂົ້າເດີ. ເພາະເຮົາມາເຮັດເພາະໜັງມັນກ່ອນ ເພາະໜັງແລ້ວ. ເຫັດເຜາະເນາະ ມັນຮ້ອນໆ. ໂດຍ ໄດ້ບໍ່ ເອົາບໍ່? ນີ້ໄດ້ໝາກບວບອັນນີ້ມາປູກ ໝາກບວບງາມບໍ່? ຈະປູກລະ? ຄັນມີກໍວ່າ ຍັງບໍ່ມີ. ອັນນັ້ນມັນກໍຢູ່ນຳແລ້ວນັ້ນກະ ໄປລ້ຽງຄວາຍບໍ່? ຍ່າກັບຫຼານຍັງບໍ່ທັນຢາກເຂົ້າ ພາກັນນອນເປຢູ່ ວິບວັບຢູ່. ຂຶ້ນເມື່ອຍໆ ຍັງບໍ່ທັນຢາກ ອາກາດມັນຮ້ອນ. ຍັງ ຍ່າກັບຫຼານນີ້ຄືບໍ່ກິນເຂົ້າມື້ນີ້? ຮະ? ບໍ່ກິນ ແລ້ວບໍ່ໄດ້ຄ່ອຍຫິວ. ບໍ່ໄດ້ຄ່ອຍຫິວ. ກິນແລ້ວ ກິນແລ້ວ. ກິນໜໍ່ໄມ້ກ່ອນ. ເຈົ້າກິນກ່ອນແລ້ວບໍ່? ກິນກ່ອນແລ້ວໜໍ່ໄມ້ແມ່ເພັດ. ໂອ້ຍ ກິນກ່ອນແລ້ວໄດ໋. ຕົ້ມໜໍ່ໄມ້. ດອກຈີດອກ. ເຈັບ ເຈັບບໍ່ກິນຮະ? ຕົກອູ່ຫາເຈັບບໍ່? ເປຂາດ. ເຫັນເຮົານີ້. ຫຶ? ເຮັດເຮົານະ. ຈັ່ງໃດຜູ້ເຮັດໃຫ້ ບໍ່ມີສັນຍານຢູ່. ຈະໄດ້ອາບນ້ຳ ຈະໄດ້ໂຍມນ້ຳໃຫ້ອາບແດ່ ເພິ່ນຢາກອາບນ້ຳ. ເພາະໂຍມຊິຄຸໃຫ້ເດີ. ກິນເຂົ້າກິນນ້ຳແລ້ວກະພັກຜ່ອນ ຈັກໜ້ອຍກະລົງໄປລຸຍຕໍ່ເດີບັດນີ້ເດີ. ໃກ້ຊິແລ້ວເດີແມ່ເນາະ. ທາງໃກ້ຊິແລ້ວແລ້ວ ສ່ວນຂອງບໍ່ກຸ້ງຮະ ໂອ້ຍ ບໍ່ທັນເຄິ່ງ ຍັງຫຼາຍຢູ່. ທາງນີ້ອີກສອງສາມມື້ກໍແລ້ວຈ້ະເນາະ. ໄຖອີກມື້ແລງນີ້ກະ ແຕ່ວ່າແລ້ວກໍບໍ່ແມ່ນວ່າແລ້ວໝົດເລີຍໃດ ແລ້ວປູກ ແລ້ວປູກ ບັດນີ້ກໍເສຍຫຍ້າອີກ ຍັງຫຼາຍ ຫຍ້າຂຶ້ນນຳຫຼັງ ຍັງຫຼາຍຂັ້ນຕອນຢູ່ ບໍ່ແມ່ນວ່າແລ້ວໝົດເລີຍ. ເອົ້າ ເຖົ້າແລ້ວກຳຢູ່ສວນນີ້ແຫຼະ ເມື່ອຍເລີຍ ແມ່ກໍຈົນເພຍ. ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບພຽງເທົ່ານີ້ເດີພີ່ນ້ອງເດີ. ສ່ວນນ້ອງຄອນເພິ່ນກໍຄືບໍ່ກຸ້ງວ່ານັ້ນແຫຼະ ເພິ່ນຕິດພາລະກິດ ຊ່ວງນີ້ພໍດີຄາຮຽນ ກະເດືອນ 2 ຈົບບໍ່? ເດືອນ 2 ປະມານເດືອນ 2 ແລະ ເດືອນ 1 ເດືອນ 2 ພຸ້ນລະຈົບ ເພິ່ນຈຶ່ງກັບມາເຮັດຄລິບປົກກະຕິ. ຊ່ວງນີ້ກະອ້າຍເຮັດໄປຖ້າ ບໍ່ກຸ້ງເຮັດຄລິບຖ້າຊ່ວງນີ້. ຈັ່ງໃດກໍຕ້ອງຂໍຂອບຄຸນຂອບໃຈເດີພີ່ນ້ອງ FC ນ້ອງຄອນເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້. ຈັ່ງໃດກໍຝາກຊ່ອງນ້ອງຄອນແດ່ເດີພີ່ນ້ອງເດີ ແລ້ວກໍຝາກຊ່ອງບ່າວກຸ້ງນຳເດີ ກຸ້ງບ່າວລາວ ຝາກຕິດຕາມເປັນກຳລັງໃຈໃຫ້ເຮົາສອງອ້າຍນ້ອງແດ່ພີ່ນ້ອງ. ຄລິບໜ້າພໍ້ກັນໃໝ່ພີ່ນ້ອງ ສະບາຍດີ. ສະບາຍດີ ອານົນ ສະບາຍດີໄໝລູກ ບາຍບາຍໄໝ ບາຍ.